ອນນີ້ເຮົາກະກຳລັງເດີນທາງຂ້າມເນາະພີ່ນ້ອງເນາະ ນ້ອງຫຼ້າຂ້າມທາງນະຄອນພະນົມ ຍັງໄປສ່ຽງເບິ່ງອີກເທື່ອໜຶ່ງວ່າເຮົາຈະໄດ້ປີ້ລົດຫຼືບໍ່ເນາະ ເພາະວ່າຂ້າມມາຮອດຄ່ຳແຮງ ທາງຍາກພີ່ນ້ອງ. ນີ້ກຳລັງຂ້າມ. ຄົນຫຼາຍ ຄົນຫຼາຍແຮງ. ພີ່ນ້ອງ ຕອນນີ້ເຮົາກໍມາຮອດຝັ່ງນະຄອນພະນົມ ພີ່ນ້ອງ ເຮົາຢູ່ສະຖານີຂົນສົ່ງນະຄອນພະນົມເນາະ. ຕອນນີ້ກະຖ້າລົດອອກ ກະຖ້າລົດ ປະມານ 6 ໂມງ 15 ເນາະ ລົດຈັ່ງໄດ້ອອກເນາະພີ່ນ້ອງເນາະ. ຕອນນີ້ເຮົາຊື້ຕົ໋ວລົດເປັນທີ່ຮຽບຮ້ອຍແລ້ວ. ຕອນນີ້ນ້ອງຫຼ້າມາຖ່າຍກິນເຂົ້າພີ່ນ້ອງ ກິນກ໋ວຍຕຽວ ກັບໄປຝັ່ງລາວກິນເຂົ້າປຽກ ກັບມາໄທກິນກ໋ວຍຕຽວ. ໄດ້ແລ້ວພີ່ນ້ອງ ກ໋ວຍຕຽວ. ມາເດີ ແຊບໆນຳກັນພີ່ນ້ອງ ມາກິນນຳນ້ອງຫຼ້າ. ຂ້ອຍບໍ່ໄດ້ຊື້ຂອງກິນເມືອ. ຕິງນ້ອງເພິ່ນກະໂທນຳເນາະພີ່ນ້ອງເນາະ ເພິ່ນເຫງົາ. ເພິ່ນເຫງົາພີ່ນ້ອງ. ເສັ້ນເຍີະມາກ. ແວະກິນຂ້າວຢູ່ທີ່ບຸລີຣຳ ຕອນເວລານີ້ 3 ทุ่ມແລ້ວພີ່ນ້ອງ. ຄົນ ນີ້ນ້ອງຫຼ້າກໍມາແວະກິນເຂົ້າເນາະ ກໍກິນເສັ້ນຄືເກົ່າພີ່ນ້ອງ. ໃຊ້ຄູປອງແລກ ອັນນີ້ຄືໄດ້ຈ່າຍເງິນເພີ່ມ 20 ບາດເນາະ. ຕີ 2 ພີ່ນ້ອງ ເມື່ອກີ້ນີ້ເວົ້າຜິດ. ຫິ້ວແຕ່ນອນ. 2 ໂມງເຊົ້າ ຫາກະໄດ້ກິນເຂົ້າທ່ຽງ ຄົນກະບໍ່ຫຼາຍປານໃດເນາະ. ຕອນນີ້ກະນັ່ງຕຸກໆໄປຕໍ່ລົດພີ່ນ້ອງ ຕໍ່ລົດອອກສະເຊີງເຊົາ. ເນາະ ຕອນນີ້ເຮົາກະກັບມາເຖິງທີ່ທຳງານແລ້ວພີ່ນ້ອງ ມາຮອດຕອນນີ້ກະ 11 ໂມງ. ນ້ອງຫຼ້າໃຊ້ເວລາເດີນທາງຂອງການມາ ອອກມາສະເຊີງເຊົາເນາະ ນ້ອງຫຼ້າລຽກໂບດມາ ເພາະວ່າທີແລກເຮົາວ່າຈະນັ່ງລົດເນາະ ແຕ່ວ່າລົດຫັ້ນມັນອອກ 10 ໂມງເຄິ່ງ ນ້ອງຫຼ້າກະເລີຍບໍ່ຖ້າ ເພາະວ່າຖ້າຂີ່ລົດຕູ້ຢູ່ຫັ້ນມາ ກະມາຮອດແປດລິ້ວ ແຕ່ແປດລິ້ວເຂົ້າມາຫາທີ່ທຳງານ ເຮົາກະຄືໄດ້ຈ້າງລົດອີກພີ່ນ້ອງ ຄືກະເປົານ້ອງຫຼ້າມັນກະໃບໃຫຍ່ແດ່ ແລ້ວກະເຮົາໜ້າຈະໄດ້ຊື້ ເຂົາໃຫ້ເຮົາຊື້ຕົ໋ວເປັນສອງຕົ໋ວ ກະຕົກຢູ່ 200 ກວ່າບາດ 200 ກວ່າບາດ. ແລ້ວທີນີ້ ແຕ່ແປດລິ້ວເຂົ້າມານີ້ອີກກະ ຢ່າງຂັ້ນຕ່ຳກະ 300 300 300 ຂຶ້ນເນາະ. ແລະທີນີ້ແຕ່ຝັ່ງທາງລົດທົວຫັ້ນມາເນາະ ນັ່ງຕຸກໆຂ້າມມາແດ່ ນ້ອງຫຼ້າມາໄລ່ເບິ່ງ ມັນກະຊິຕົກຢູ່ປະມານ 600-700 ແຫຼະພີ່ນ້ອງ ຫັ້ນໆນີ້ໆ ແລ້ວເຮົາກະຊິເສຍເວລາໄປຖ້າລົດບ່ອນນັ້ນ ຖ້າລົດບ່ອນນີ້ ຖ້າຢູ່ຫັ້ນຢູ່ນີ້ ນ້ອງຫຼ້າເລີຍຕັດສິນໃຈລຽກໂບດພີ່ນ້ອງ. ຕັ້ງແຕ່ມາຢູ່ໄທລຽກໂບດສອງເທື່ອ ເທື່ອນີ້ເທື່ອທີສອງພີ່ນ້ອງ. ນ້ອງຫຼ້າລຽກມາ ນ້ອງຫຼ້າກະແບບໃສ່ທີ່ຢູ່ບໍ່ຖືກ ກະຜິດພາດໜ້ອຍໜຶ່ງເນາະ ແຕ່ເພິ່ນກະບໍ່ເປັນຫຍັງ ເພິ່ນກະໃຈດີກັບເຮົາ. ຕອນນີ້ນ້ອງຫຼ້າກະມາຮອດຫ້ອງຢ່າງປອດໄພແລ້ວພີ່ນ້ອງ ຖືວ່າລໍອີກເຄິ່ງວັນກະຈະລົງງານພີ່ນ້ອງ. ດຽວລົງງານໃນຊ່ວງ 12 ໂມງເນາະ ຊ່ວງເຂົາພັກເບກ 12 ໂມງ ຫຼື 1 ໂມງນີ້ແຫຼະ. ຕອນນີ້ເຮົາມາຮອດຫ້ອງແລ້ວ ດຽວນ້ອງຫຼ້າຂໍຕົວໄປອາບນ້ຳກ່ອນ ບາຍບາຍ. ມາຮອດຫ້ອງກະຮົກເລີຍ ກະເປົາກະຍັງຢູ່ນອກ ຍັງບໍ່ໄດ້ເອົາເຂົ້າມາເລີຍພີ່ນ້ອງ. ເພື່ອອັນນີ້ຖົງຮັກຢາຂອງຕິ້ງນ້ອງ ດຽວລໍເພິ່ນມາເນາະ ຖ້າຖ່າຍຄລິບເອົາເພິ່ນ ຖ້າເຊີໄພຣສ໌.